ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວໃບເຟີນຄືເກົ່າ ພໍ່ແມ່ພີ່ນ້ອງ. ເປີດພາບອອກມາມື້ນີ້ ສາວໃບເຟີນກໍຢູ່ເຮືອນ ເຮືອນຊານຂອງພໍ່ແມ່ຂອງສາວໃບເຟີນເອງເນາະ, ມາເບິ່ງເອື້ອຍເຢັນ ເພິ່ນເຈັບທ້ອງໄດ້ລູກຫັ້ນແຫຼະ. ເວລານີ້ກໍປະມານ 9 ໂມງ ຫຼືວ່າ 3 ທຸ່ມເນາະ. ແລ້ວກໍມີສາວທອງສາຍກິນພີ່ນ້ອງ, ຍັງບໍ່ມີໃຜຕອນນີ້ເນາະ, ຍັງມີໃຜມາເລີຍ, ມີແຕ່ສາວໃບເຟີນ ແລ້ວກະສາວທອງ ກຳລັງເຈັບຍ່າງມ່ວນຢູ່ພີ່ນ້ອງ, ໝ່ອງເພິ່ນຊິດຶງຖ່ວງເນາະ. ແຕ່ຍັງບໍ່ໄດ້ໄປໂຮງໝໍ, ຟັງເບິ່ງກ່ອນວ່າເຈັບແຮງຫຼືເຈັບບໍ່ແຮງເນາະ. ຖ້າໄດ້ງ່າຍເຮົາກໍບໍ່ໄດ້ໄປຫາໝໍ, ຖ້າໄດ້ຍາກເຮົາກໍໄປຫາໝໍພີ່ນ້ອງ. ກໍຊິປະມານນີ້ແຫຼະ ເຈັບທ້ອງຢູ່ບ້ານເຮົາ. ແລ້ວກໍຫາໝໍ ໝໍຫຍັງນະ ໝໍຕຳແຍ ມາຊຸກມາຍູ້ເນາະ. ແລ້ວກໍຍ່າງຮ່ວນຢູ່ພີ່ນ້ອງ ເຈັບແຮງ. ທ້ອງເພິ່ນໃຫຍ່ຈົນຊິບໍ່ເຫັນ ຍ່າງຊິບໍ່ເຫັນເນາະ ຊິບໍ່ເຫັນຫົນທາງພຸ້ນແຫຼະ. ຕອນນີ້ແມ່ກັບເອື້ອຍເນາະ ບໍ່ແມ່ນເນາະ ຮ້ອງຫຍັງວະ ຮ້ອງນ້າສາວ ໄປເອົາໝໍຕຳແຍຢູ່ພີ່ນ້ອງ, ເພາະວ່າເຮືອນເພິ່ນກໍໄກເຕີບເນາະ, ຍ່າງໄປເອົາລາວມາເບິ່ງ ເພາະວ່າລາວບໍ່ກ້າຂີ່ລົດກາງຄືນເນາະ. ສາວທອງ ສະບາຍດີ. ສະບາຍດີ. ສາວທອງກະໃສ່ຊຸດກຳລັງຊິນອນນະພີ່ນ້ອງ ກຳລັງຊິນອນ. ໃຜ ສາວໃບເຟີນກະກຳລັງຊິນອນເນາະ, ແມ່ໂທໄປຕາມວ່າເອື້ອຍເຈັບທ້ອງ ກຳລັງດຶງເຊືອກຢູ່ພີ່ນ້ອງ. ມັນກະເຮືອນຊານຂອງສາວໃບເຟີນ ເຮືອນກົກເຮືອນເຄົ້າຫັ້ນແຫຼະ, ມັນກະຊິຮົກໆແດ່ເນາະ, ມັນກະມີຜ້າກະຕາດ. ມີຜ້າກະຈາດເນາະພີ່ນ້ອງ, ແຕ່ໝ່ອງຈຸໄຟ ໝ່ອງລ້າງໄຟ ໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະ. ນ້ອງປານເພິ່ນກຳລັງຊິມາ. ຢາກມົວໆເນາະເຖົ້າເນາະ. ຕອນນີ້ແມ່ກັບແມ່ອ້າຍຍັງກະມາໄດ້ເນາະ, ຊິເວົ້າບໍ່ຫຼັງເດີພີ່ນ້ອງ. ສາວເຢັນເພິ່ນອາລົມເສຍ ເພິ່ນເຈັບ ເຈັບແຮງ. ນີ້ ໝໍຕຳແຍເພິ່ນກໍມາຮອດນີ້ ມາຈັບເບິ່ງທ້ອງ ວ່າເປັນແນວໃດ ລົງຫຼືບໍ່. ແສບຕາ. ສາວທອງກໍນັ່ງຫຼາຍເຈັບແອວນະ, ເມື່ອຍລ້າງຖ້ວຍໃຫ້ເອື້ອຍບຸນເດ້ເນາະ. ແຕ່ຄົນຢຽດເອງ. ຄັນແຮງອີ່ຫຼີ. ໝໍຕຳແຍເຕົາແບບເກັ່ງເນາະ ເກົ່າແກ່. ມີຫຍັງກະແລ່ນໄປຫາລາວເນາະພີ່ນ້ອງ. ຕອນສາວໃບເຟີນຄອດກະລາວແຫຼະທີ່ມາເນາະ ມາທຳຄອດໃຫ້. ເພິ່ນກຳລັງຈັບ ກຳລັງຮ່ອນຢູ່ເນາະ ວ່າລົງຮອດສ່ຳໃດ ປະມານໃດ. ສາວໃບເຟີນກໍຕົ້ມນ້ຳໃຫ້ເພິ່ນໝໍ້ໜຶ່ງເນາະ, ຕົ້ມໄວ້ແບບໄວ້ອາບໃຫ້ເດັກນ້ອຍເດ້ພີ່ນ້ອງ. ຈັບຮ່ອນຢູ່ພີ່ນ້ອງ. ກ່ອນຊິອອກກະເຫື່ອແຕກເຫື່ອແຕນເນາະ. ຮ້ອນ ເພິ່ນຍັງຮ້ອນຢູ່ ເພິ່ນວ່າ ສາວເຢັນເນາະ. ອອກບິດພຸ້ນລະຊິໜາວ ຫາຜ້າຕຸ້ມບັດນີ້. ນີ້ບໍ່? ເອີ ເຂົ້າຕົວນັ້ນແຫຼະ ບໍ່ເຂົ້າຕົວນັ້ນໃນຜາແປະ ໃນຜາແປະ ເອີ ນັ້ນແຫຼະ ເອົາກະສອບລົງມາ. ຊິບໍ່ໄດ້ບໍ່? ຕອນນີ້ກໍເຈັບແຮງເລີຍເນາະພີ່ນ້ອງ. ຕອນນີ້ເພິ່ນຜູກເຊືອກຖ່ວງໃໝ່ເນາະ ຕອນແລກມັນຜູກບໍ່ຖືກຕ້ອງ. ນີ້ກໍຄືຜົວເພິ່ນ. ຮ້ອນ ຮ້ອນ ຊິອາບນ້ຳ. ໄດ້ແລ້ວເຊືອກຖ່ວງເຮົາ. ເຈັບກ່ອນໜຶ່ງ ອັນໂທມ ເຈົ້ານະ ນັ່ງຕັ້ງ ເອົາຂາຄາບ ຢາມັນຢູ່ປະ ເອົາແຕ່ແພັບນະຫຳ ໄປຫາມາເອົາແພັບນີ້ໃຫ້ເຢັນ. ກູຍາວຂຶ້ນແລ້ວມື ໜູລົງມື. ໂກະ ເອີ ສົ່ງໄປສົມບາຍແທ້ບໍ່? ເອົາໂກະຫົວເຂົ່າ ສົ່ງໄປເຮັດຕັ້ງເຂົ່າ ຕົວຕັ້ງເອັນແຫ້ງ ສົ່ງໄປຄັກແທ້ບໍ່? ເອີ ເອີ ຕັ້ງເຂົ່າຊັ້ນ. ເອີ ຕັ້ງເຂົ່າ ດຶກແຫ້ງ ມັນປວດມາ ດຶກໂລດ. ຍັບມາໄດ້ ເອີ ນັ້ນແຫຼະ ຫຼານປວດມາ ຢືນໂລດ. ນອນໄດ້. ນອນໄດ້ບໍ່? ນອນເບັງຫັ້ນນະ. ເອີ ເບັງປວດມັກເບັງ ມັກເບັງ. ໂອ້ຍ ທຳນີ້ໄດ້. ເພິ່ນຕື່ນ ເພິ່ນຜູ້ເພິ່ນແລ່ນໄປໂຄສະນາ ໂອ້ ໄປຫາສະຖານທີ່ ໄປນີ້ໄດ້ທີ່ເຮັດນັ້ນ ໄປບໍ່ ເພິ່ນນະ ເທົ່ານີ້ເລີຍ ອ້າວ ສອງເດືອນໄປໂລດວ່າ ຄັນຊິພໍ້ຄົນນັ້ນ ໄປທາງຊິອອກແລ້ວ ໜ້ອຍເບັງ ໜ້ອຍເບັງ. ໄປເບັງ ອັນນີ້ໂດນ ມັນປວດເລີຍ ຖ້າມັນສະຫຼຸບອອກມານອກ ຈະມີຢູ່ແລ້ວ ມັນເປັນບໍ່ໄດ້ນະ ມັນຈະເບັງຢູ່ດຽວ. ໄປບໍ່? ໄປກະ ໄປ. ລະວ່າມັນບໍ່ຮູ້ແລ້ວ ມັນຍັງອອກບໍ່ໄດ້ລະວ່າ. ນ້ຳມັນແຕກຫຸງເຕີບເດ້. ໄປກະໂທຫາອ້າຍສີ ລາວກະເປີດມາແລ້ວ. ງາມໆຢູ່. ຜູ້ດຽວເທົ່ານັ້ນ ຄັນໄປທັນບໍ່. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ເພິ່ນກໍເຈັບແຮງເນາະ ເຮົາກໍຊິພາເພິ່ນໄປຫາໝໍແລ້ວ ຕອນນີ້ເຮົາກໍຊິພາເພິ່ນໄປຫາໝໍເນາະ ພໍ່ແມ່ພີ່ນ້ອງ. ຂໍຂອບບຸນຂອບຄຸນທີ່ເຂົ້າມາຮັບຊົມເນາະ. ສາວເພີນຂໍຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ຖ້າມັກຄລິບ ຝາກກົດໄລ ກົດແຊ ກົດຕິດຕາມສາວເພີນ ເພື່ອຊິບໍ່ພາດຄລິບໃໝ່ຈາກຊ່ອງສາວເພີນເນາະ ພໍ່ແມ່ພີ່ນ້ອງ. ສະບາຍດີ.